ຄຳຖາມ ແລະ ຄຳຕອບ ຈາກເມືອງໄຮເດລເບີກ ປະເທດເຢຍລະມັນ ໜ້າ 32 ວັນພະເຈົ້າ ບົດ 29 ພິທີເສັນມະຫາສະໜິດ. ຄຳຖາມທີ 78 ຖາມວ່າ ເລື່ອງເຂົ້າຈີ່ ແລະ ນ້ຳໝາກອະງຸ່ນ ໄດ້ແປງໃຫ້ເປັນພະກາຍ ແລະ ພະໂລຫິດຂອງພະຄຣິດໄດ້ຈິງໆບໍ່? ຕອບວ່າ ບໍ່. ນ້ຳໝາກອະງຸ່ນທີ່ປະກອບໃນພິທີເສັນມະຫາສະໜິດນັ້ນ ແປງເປັນພະໂລຫິດຂອງພະຄຣິດບໍ່ໄດ້ ແລະ ເປັນການລ້າງຄວາມຜິດຄວາມບາບບໍ່ໄດ້, ແຕ່ເປັນສັນຍາລັກພະໂລຫິດ ແລະ ມີຄວາມໝາຍໃນພະມະຫາບັນຊາຂອງພະເຈົ້າ. ເຊັ່ນດຽວກັນກັບເຂົ້າຈີ່ໃນພິທີເສັນມະຫາສະໜິດນັ້ນ ແປງເປັນພະກາຍຂອງພະຄຣິດບໍ່ໄດ້, ແຕ່ເປັນສັນຍາລັກເຖິງພະກາຍ ແລະ ມີຄວາມໝາຍໃນພະມະຫາບັນຊາຂອງພະເຈົ້າ. ເຖິງແມ່ນວ່າໄດ້ຖືກເອີ້ນວ່ານີ້ຄືພະກາຍຂອງພະຄຣິດ ທີ່ໃຊ້ໃນພິທີສິນ ເອເຟໂຊ ບົດ 5 ຂໍ້ 26, ຕີໂຕ ບົດ 3 ຂໍ້ 5, ມັດທາຍ ບົດ 26 ຂໍ້ 26 ເຖິງ 29, 1 ໂກລິນໂທ ບົດ 10 ຂໍ້ 16 ເຖິງ 17, 1 ໂກລິນໂທ ບົດ 11 ຂໍ້ 26 ເຖິງ 28. ປະຖົມການ ບົດ 17 ຂໍ້ 10 ເຖິງ 11, ອົບພະຍົບ ບົດ 12 ຂໍ້ 11 ເຖິງ 13, 1 ໂກລິນໂທ ບົດ 10 ຂໍ້ 1 ເຖິງຂໍ້ 4. ຄຳຖາມທີ 79 ຖາມວ່າ ເປັນຫຍັງອົງພະຄຣິດຈຶ່ງຊົງຈັບເອົາເຂົ້າຈີ່ມາ ແລະ ຊົງກ່າວວ່າ ນີ້ຄືກາຍຂອງເຮົາ ແລະ ຊົງໄດ້ຈັບເອົາຈອກມາດ້ວຍການຂອບພະຄຸນແລ້ວ ຊົງກ່າວວ່າ ນີ້ຄືເລືອດຂອງເຮົາ. ທ່ານເປົາໂລກໍໄດ້ປະຕິບັດເຊັ່ນນີ້ເລື່ອງພະກາຍ ແລະ ພະໂລຫິດຂອງພະຄຣິດ. ຕອບວ່າ ພະຄຣິດຊົງມີເຫດຜົນທີ່ດີ ແລະ ສຳຄັນທີ່ກ່ຽວກັບເລື່ອງນີ້. ພະອົງຊົງມີພະປະສົງຊົງສອນພວກເຮົາທັງຫຼາຍຢ່າງນີ້ ຄືເຂົ້າຈີ່ ແລະ ນ້ຳໝາກອະງຸ່ນ ຊຶ່ງມີຄວາມໝາຍເຖິງການລ້ຽງດູຊີວິດຮ່າງກາຍໃນໂລກນີ້, ແຕ່ພະກາຍ ແລະ ພະໂລຫິດຂອງພະຄຣິດ ເລັງເຖິງການທີ່ພະອົງຊົງເສຍສະຫຼະພະຊົນເທິງໄມ້ກາງເຂນ ເພື່ອເປັນການຊົງລ້ຽງດູທາງຝ່າຍວິນຍານຊີວິດອັນຕະຫຼອດໄປເປັນນິດ. ດ້ວຍທາງພະໂລຫິດໄດ້ແທກຫຼັ່ງໄຫຼ ແລະ ພະອົງຊົງຕ້ອງການໃຫ້ພວກເຮົາທັງຫຼາຍເຊື່ອຢ່າງໝັ້ນໃຈວ່າເປັນການປະທັບຕາ ແລະ ເຄື່ອງໝາຍການຮັບຮູ້ ຮັບປະກັນດ້ວຍທາງກິດຈະກຳຂອງອົງພະຄຣິດ ພະວິນຍານບໍລິສຸດ ໂດຍທາງພະກາຍ ແລະ ພະໂລຫິດຂອງອົງພະຄຣິດ ແລະ ແນ່ນອນທີ່ສຸດທີ່ພວກເຮົາໄດ້ກິນເຂົ້າຈີ່ ແລະ ນ້ຳໝາກອະງຸ່ນ ເປັນເຄື່ອງໝາຍອັນສຳຄັນ, ເປັນການຈົດຈຳອັນບໍລິສຸດ ເລັງເຖິງອົງພະຄຣິດທີ່ຊົງຖືກການທົນທຸກທໍລະມານຂອງພະອົງ, ຊົງເຊື່ອ ແລະ ຟັງຄວາມຈົນເຖິງຄວາມສຳເລັດ, ກໍເພື່ອຜົນປະໂຫຍດຂອງເຮົາທັງຫຼາຍ. ຢ່າງແທ້ຈິງ ໃນການຈ່າຍທົດແທນຄວາມຜິດຄວາມບາບໃຫ້ພວກເຮົາ. ແທນທີ່ພວກເຮົາທັງຫຼາຍເອງທີ່ຈະຕ້ອງໄດ້ຮັບການທົນທຸກທໍລະມານອັນນີ້. ໂຢຮານບົດ 6 ຂໍ້ 51 ເຖິງ 55, 1 ໂກລິນໂທບົດ 10 ຂໍ້ 16 ເຖິງ 17, 1 ໂກລິນໂທບົດ 11 ຂໍ້ 26, ໂຣມບົດ 6 ຂໍ້ 5 ເຖິງ 11.